ນີ້ ເຈົ້າເວົ້າແນວໃດ? ເຈົ້າວ່າເຈົ້າຊິຕັ້ງແບບໃດເຮືອນເຈົ້າ? ເຈົ້າຊິຫັນໜ້າໄປພຸ້ນບໍ່? ແມ່ນ ເຮືອນໂຕນີ້ກໍໃຫ້ເຂົາເຈົ້າຍໍເອົາ. ຍໍໄປໃສ? ຍໍໄວ້ໝ່ອງນີ້ ບໍ່ແມ່ນໝ່ອງນີ້ກໍໝ່ອງຫັ້ນ. ຕັ້ງມຸມນີ້ບໍ່? ໂດຍ. ມຸມນີ້ບໍ່? ໂດຍ. ໃສທີ່ເຈົ້າຮອດໃສເກາະ? ກະສ່ຳນີ້ ຮອດຫຼັກໂຕຫັ້ນ. ຫຼັກນີ້ລະຫວາ? ໂດຍ. ໝ່ອງນີ້ລະຫວາ ຫຼືວ່າຈັ່ງໃດ? ແມ່ນ ກະໝ່ອງຕົ້ນໄມ້ ຕົ້ນໄມ້ ພໍໄດ້ຢູ່ເນາະ. ມາ ພີ່ນ້ອງເອີຍເນາະ ເປີດພາບມື້ນີ້ກະຢູ່ທີ່ບ້ານນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນກະສະບາຍດີເດີນ້ອງປັອບເນາະ. ສະບາຍດີເດີ. ສະບາຍດີ FC ເນາະ ທຸກໆຄົນທີ່ມາຮັບຊົມຄລິບເນາະ. ໂດຍ. ນ້ອງປັອບເພິ່ນ ພີ່ນ້ອງເອີຍ. ໂດຍ. ເປີດພາບມາກໍຊິແປກຫູແປກຕາເດ້ບາດນີ້ເນາະປັອບ. ໂດຍ. ຢູ່ດ້ານຫຼັງນີ້ຄືເພິ່ນປຸກ ເພິ່ນຊິອັນນີ້ບໍ່ ຊິກົບໄມ້ກົບຕອກບໍ່ນີ້? ແມ່ນ. ໂອ້ ລືມ ພີ່ນ້ອງເອີຍເນາະ. ລືມຊັກ. ຮະ? ລືມຊັກ. ຖົງມືມາແຕ່ໃສ? ເສຍຫຍ້າມັນ. ອໍ ໄປເສຍຫຍ້າມັນບໍ່? ໂດຍ. ໂອ້ ໂດຍ ດີແລ້ວເນາະ. ໂດຍ. ປໍ ໜໍ່ໄມ້ຄືອອກຫຼາຍແທ້ປັອບ? ຫຼາຍ ອອກມາຫຼາຍແລ້ວ. ແໜງມັນນີ້ແກງຊິແຊບເດ້ນີ້. ໜໍ່ໃຫຍ່ກໍມີ. ໜໍ່ໄມ້ສັງໄພ. ຫົກໜໍ່ແລ້ວບໍ່? ພໍໄດ້ກິນຢູ່ໃດ໋. ແກງກິນຄັກເດ້ ໜໍ່ໄມ້ສັງໄພອອກຫວານໆເດ້. ແດດອອກກ່ອນເນາະ. ແມ່ນໆ. ກິນບໍ່? ແມ່ນ ມັນຈັ່ງແຊບ. ເຮັດເຮືອນເຈົ້າກ່ອນ. ໂດຍ. ເຮັດເຮືອນເຈົ້າຈັ່ງແກງໜໍ່ໄມ້ກິນເນາະປັອບ. ໂດຍ. ນີ້ບ່ອນນີ້ຫັ້ນ ສາມໜໍ່. ສະບາຍແລ້ວບາດນີ້ ດຽວຊ່າງເພິ່ນມາເຮັດ. ແມ່ນຫຍັງນີ້ ເຂົາເຈົ້າເຮັດຫຍັງນີ້? ດົນແລ້ວ. ຫື? ດົນແລ້ວ. ເຂົາເຈົ້າເອົາເລກບໍ່? ບໍ່ ເດັກນ້ອຍທາສີຊື່ໆ. ຫວາຍ ແລ້ວວ່າຂູດເລກ. ບໍ່. ໂອ້ ເພິ່ນເຮັດອັນແປະກັບອັນນີ້ເລີຍນີ້ເນາະ. ໂດຍ. ກັບຕົ້ນໝາກມີ້ເລີຍນີ້ເນາະ. ໂດຍ. ຄິດວ່າເພິ່ນມາເຮັດມື້ນີ້ ເພິ່ນມາເຮັດອັນນີ້ກ່ອນເນາະ. ຕອນເຊົ້າຫັ້ນເພິ່ນມາເຮັດແບບນີ້ກ່ອນ. ເຮັດກະຕ໊ອບໝ່ອງອັນນີ້ກ່ອນເນາະ ໝ່ອງສົ້ນໝ່ອງເຊົາກ່ອນ ພີ່ນ້ອງເອີຍເນາະ. ໂດຍ. ຢ້ານຝົນຕົກໃສ່ເນາະ. ໂດຍ. ຝົນຮຳ ພີ່ນ້ອງເອີຍເນາະ. ໂດຍ. ຮື້ອອກຈາກຫັ້ນແລ້ວເນາະ. ໂດຍ. ຈາກໄມ້ອັນນີ້ເນາະ. ເຮົາຄຸມມ້ຽນແບບນີ້ກໍຄັກຢູ່ເນາະ ມັນບໍ່ຖືກນ້ຳເນາະປັອບ. ແມ່ນເນາະ. ແມ່ນ ກົບມັນກໍຊິງ່າຍຢູ່ ພີ່ນ້ອງເອີຍ. ແຕ່ແນມຝົນຕົກໃສ່ຄູ່ມື້ ຄູ່ມື້ກໍຢາກເດ້ງຢາກຫຍັງແລ້ວ ໄມ້ກໍໄດ້. ໂດຍ. ຖືວ່າເປີດແລ້ວບາດນີ້ ເອົາໄປພຸ້ນແລ້ວ ພີ່ນ້ອງເອີຍເນາະ. ໂດຍ. ໄປມຸງພຸ້ນເນາະ ພວກແພບັດເນາະ. ໂດຍ. ມື້ນີ້ຝົນຕົກຈັກໂມງ? ມື້ນີ້ບໍ? 5 ໂມງ 4 ໂມງ 5 ໂມງ. ຝົນຫາບໍ? ແມ່ນ. ບໍ່ຮູ້ຄືກັນ ບໍ່ແນ່ໃຈຄືກັນວ່າຊິຕົກອີກບໍ່. ກໍຊິມາເລື້ອຍໆ ແລ້ວມືດມາມັນກໍຕົກຄືເກົ່າ. ໂດຍ. ອັນນີ້ເອົາທັບມ້ຽນ ພີ່ນ້ອງເອີຍ ທັບອັນແປ້ນມ້ຽນ ຢ້ານເນາະ ໄມ້ແປ້ນເດ້ງ. ຢ້ານໄມ້ແປ້ນມັນເດ້ງເນາະ. ໂຕນີ້ຄືຊິບໍ່ເດ້ງແລ້ວເນາະ ທັບແລ້ວ. ບໍ່ເດ້ງດອກ ມັນເປັນໄມ້ເກົ່າແລ້ວ. ໂດຍ. ເຫັດປວກບໍ່ອອກບໍ່ ປັອບປີ້? ຢູ່ໃສ? ມື້ກີ້ນີ້ກາຍມາແຕ່ເຮືອນແມ່ນ້ອງຕິງຈິງ ລາວຄືໄດ້ເຫັດປວກມາ. ອໍ ບໍ່ຮູ້ຄືກັນ ທາງຂ້ອຍຫັ້ນໄປເສຍຫຍ້າຫັ້ນ ໄປເສຍຫຍ້າຕອນເຊົ້າ ພໍດີເຮັດສອງສາມຮ່ອງ ແລ້ວກະບໍ່ສ່ຽງມາ ແລ້ວກະເມືອ ນ້ອງມາເອີ້ນ ແລ້ວທີນີ້ກະກັບຄືນ ກັບຄືນລະ ປະມານ 10 ໂມງນີ້ບໍ 10 ໂມງກາຍນີ້ແຫຼະ ແລ້ວພໍດີບໍ່ບຸນ ບໍ່ບຸນສາລະວັນ. ແມ່ນ ກະເມືອອີກ ແລ້ວກະເມືອເລີຍ. ມາເລີຍບັດນີ້. ໂດຍ. ນ້ອງເຈົ້າກໍໃຫ້ກັບມາບໍ່ນະ ແມ່ນບໍ່? ແມ່ນ. ເອົາໄປເສຍຫຍ້າຄືກັນ. ໂດຍ. ຕໍ່ໄປເພິ່ນມາກົບໄມ້ກົບຕອກກໍຊິໄດ້ຢູ່ປະຈຳແລ້ວບາດນີ້. ແມ່ນບໍ່? ກະ ເພິ່ນບໍ່ມີນ້ຳມີໃນກໍມີແຕ່ຫາຍມາໃຫ້ເພິ່ນກິນ. ໂດຍ. ເນາະ ພີ່ນ້ອງເອີຍ ທາງທີມງານເຂົ້າມາກໍຄືໄປຕາມໂຕກໍໄດ້ເນາະ ຢູ່ນີ້ເນາະ. ໂດຍ. ເຈົ້າເຮັດຢູ່ນີ້ໃກ້ໆແລ້ວຫວາ? ແມ່ນ. ບໍ່ແນ່ ຄັນຝົນອອກມາແຈ້ງນີ້ ກະໄປປະມານມື້ໜຶ່ງນີ້ແຫຼະ ປະມານມື້ໜຶ່ງສອງມື້ໄປເຮັດຢູ່ພຸ້ນ ເພາະວ່າເຮົາເອົາແຮງປະໄວ້ເດ້ ແລະບາງມື້ແດດອອກ ແລ້ວກະຊິໄປເສຍຢູ່ຫັ້ນປະມານສອງມື້ກະແລ້ວ. ເຈົ້າໄປເອົາແຮງໃຜ? ເອົາແຮງຄົນຢູ່ໃນບ້ານນີ້ແຫຼະ ເອົາແລ້ວ. ໄປເອົາມາແລ້ວ. ອໍ ແປວ່າເຂົາເຈົ້າກໍໄປຊ່ອຍເຈົ້າບໍ່ບັດນີ້? ໂດຍ. ຈັກຄົນນະປັອບ? ປະມານສອງຄົນນີ້ແຫຼະ. ສອງຄົນເນາະ. ຢູ່ເຮືອນຂ້ອຍປະມານສີ່ຄົນພໍດີ. ໃຊ້ເວລາມື້ໜຶ່ງກໍແລ້ວເນາະ. ໂດຍ. ກະຫຍ້າບໍ່ໄດ້ຫຼາຍບໍ່ຊ່ວງນີ້? ກະບໍ່ຮູ້ຄືກັນ ກະໜ້າຊິແລ້ວ ເພາະວ່າຢູ່ຫັ້ນລະບໍ່ຄ່ອຍໄດ້ກວ້າງຫຼາຍນະ. ບໍ່ຄິດວ່າຫຍ້າມັນດົກມັນໜາຊະດອກ. ແບບນີ້ບໍ່ຫຍ້ານີ້? ຫຍ້າແບບນີ້ບໍ່? ນີ້ບໍ່? ແບບນີ້ບໍ່? ຫຍ້າເປັນແບບນີ້ບໍ່? ບໍ່. ຮະ? ບໍ່ແມ່ນຫຍ້າແບບນີ້ ຫຍ້າແບບນີ້. ຫຍ້າແບບໃດ? ແບບນີ້ ແລ້ວກະ ຕົ້ນແບບນີ້. ແມ່ນ ຫັ້ນເດ້ ຄືແບບຫັ້ນນີ້. ຮະ? ເຫັນບໍ່? ແລ້ວກໍອອກຕາມຫັ້ນເດ້ ມັນຊິອອກເປັນແບບນີ້. ໂດຍ ໆ ແຕ່ມັນຊິຫົກ ເພາະວ່າໃຫຍ່ເບິດແລ້ວເດ້. ມັນໜາເນາະ. ໂດຍ. ກິນເຂົ້າກິນນ້ຳແລ້ວ? ຍັງ. ຍັງບໍ່ໄດ້ກິນເຂົ້າທ່ຽງຫຼືເຂົ້າເຊົ້າ? ຍັງບໍ່ໄດ້ກິນເຂົ້າທ່ຽງ ເຂົ້າເຊົ້າຫັ້ນກິນແລ້ວ. ຢ້ານ ເຂົ້າທ່ຽງເສ ຍັງບໍ່ໄດ້ທ່ຽງຊ້ຳ ຫາກະ 11 ໂມງເຄິ່ງ. ກະປົກກະຕິເຮົາກິນເຂົ້າຊ່ຳນີ້ ຄັນເຮົາຍັງບໍ່ໄດ້ກິນເຂົ້າຕອນເຊົ້ານະ. ຕອນເຊົ້າຂ້ອຍ ບາງທີນະ ຂ້ອຍຊິປະມານຊ່ຳນີ້ ຂ້ອຍນະ. ອໍ ປະມານ 10 ບາງທີກໍ 10 ໂມງ ບາງທີກໍ 11 ໂມງຫັ້ນນະ. ໂດຍ. ກໍແລ້ວແຕ່ເນາະ ອອກສວຍອອກເຊົ້າກໍກິນເຊົ້າ. ໂດຍ. ຄັນຢູ່ເຮືອນຫັ້ນກິນປະມານແບບຫັ້ນຄືກັນ ບາງເທື່ອນະ. ຄັນບໍ່ມີຂອງກິນ ຄັນມີຂອງກິນກໍກິນແຕ່ເຊົ້າ ແຕ່ວ່າໄປເສຍຫຍ້ານີ້ ເຖິງຊິບໍ່ມີກໍຕ້ອງກິນ. ມ່ວນບໍ່ບັດນີ້? ເຫັນຊ່າງເພິ່ນມາກົບໄມ້ກົບຫຍັງ ມາຕຽມໂຕລະ. ໂດຍ ດີໃຈພ້ອມ. ດີໃຈແລ້ວເນາະ. ໂດຍ. ພີ່ນ້ອງເອີຍ ເຮົາຊິໄດ້ເຫັນເຮືອນເຮົາແລ້ວເດ້ບາດນີ້ເນາະ. ແມ່ນ. ວ່າມັນຊິເປັນແບບໃດເນາະ. ແມ່ນ. ພີ່ນ້ອງຕໍ່ໄປ. ໂດຍ. ບາດນີ້ເຈົ້າເວົ້າແນວໃດ? ເຈົ້າວ່າເຈົ້າຊິຕັ້ງແບບໃດເຮືອນເຈົ້າ? ເຈົ້າຊິຫັນໜ້າໄປພຸ້ນບໍ່? ແມ່ນ ເຮືອນໂຕນີ້ກໍໃຫ້ເຂົາເຈົ້າຍໍເອົາ. ຍໍໄປໃສ? ຍໍໄວ້ໝ່ອງນີ້ ບໍ່ແມ່ນໝ່ອງນີ້ກໍໝ່ອງຫັ້ນ. ຕັ້ງມຸມນີ້ບໍ່? ໂດຍ. ມຸມນີ້ບໍ່? ໂດຍ. ໃສທີ່ເຈົ້າຮອດໃສເກາະ? ກະສ່ຳນີ້ ຮອດຫຼັກໂຕຫັ້ນ. ຫຼັກນີ້ລະຫວາ? ໂດຍ. ໝ່ອງນີ້ລະຫວາ ຫຼືວ່າຈັ່ງໃດ? ແມ່ນ ກະໝ່ອງຕົ້ນໝາກຕົ້ນໄມ້ ພໍໄດ້ຢູ່ເນາະ. ຈາກພຸ້ນມາພີ້ມັນກໍ 7 ແມັດ ບໍ່ແມ່ນ 8 ແມັດແລ້ວບໍ່ຈັກ ຕັ້ງໄດ້ຢູ່. ໂດຍ. ພີ່ນ້ອງເອີຍ ນີ້ເອົາໄວ້ໝ່ອງນີ້ກໍຍັງໄດ້ເລີຍ. ໂດຍ. ໃຫ້ມັນມີໜ້າບ້ານແດ່. ອໍ ໂດຍ. ໜ້າບ້ານກໍຊິເຫຼືອຫຼາຍຢູ່. ໂດຍ. ສົມມຸດວ່າຕັ້ງແຕ່ພຸ້ນ ແຕ່ພຸ້ນມາພີ້ເນາະ ແຕ່ພຸ້ນມາພີ້. ໂດຍ. ຕົງກັບເຮືອນຫຼັງນີ້ເນາະ. ໂດຍ. ແຕ່ພຸ້ນມາພີ້ກໍໄດ້ແລ້ວ. ຫຼືວ່າເຮືອນຄົວໂຕນີ້ຊິຍ້າຍໄປຝັ່ງນີ້ກໍໄດ້. ຮະ? ເນາະ ອ້າຍວ່າຍ້າຍຝັ່ງໃດດີສຸດ? ຝັ່ງນີ້ເນາະ. ເຮືອນຄົວບໍ່? ແມ່ນ. ແມ່ນ ຖືກຕ້ອງ ເອົາມາໄວ້ຢູ່ພີ້. ເອົາມາໄວ້ຢູ່ພີ້ ແລ້ວເຮືອນໃໝ່ ແລ້ວກໍຈົ່ງໄວ້ຢູ່ບ່ອນນີ້ເນາະ. ແມ່ນ ເຮືອນໃໝ່ເອົາໄວ້ຢູ່ພີ້. ໂດຍ. ໃຫ້ມັນເປັນທາງນີ້ໃຫ້ມັນເປັນເດີ່ນແດ່. ໂດຍ. ທາງຫຼັງນີ້ໃຫ້ມັນເປັນ ສົມມຸດວ່າອະນາຄົດເນາະ. ໂດຍ. ເຈົ້າມີເງິນມີຫຍັງ ເຈົ້າຈະປຸກຫ້ອງນົງຫ້ອງນ້ຳ ເຈົ້າກໍໄວ້ຢູ່ພີ້ ຫ້ອງນ້ຳເຈົ້າ. ໂດຍ. ຫ້ອງນ້ຳ ຫ້ອງນ້ຳໄວ້ນີ້ກໍໄດ້. ໂດຍ. ຫຼືວ່າມຸມນັ້ນກໍໄດ້ ແລ້ວແຕ່. ຈົ່ງມຸມນີ້ດີກວ່າ ເພາະວ່ານ້ຳຊິໄຫຼອອກຢູ່ພຸ້ນເດ້. ຮະ? ໝ່ອງນີ້ດີກວ່າ. ຫ້ອງນ້ຳຫັ້ນໃດ໋. ໂດຍ ເພາະວ່າ ຫຼືວ່າແຖວ ຫ້ອງນ້ຳໃຫ້ມັນໄຫຼໄປພຸ້ນບໍ່? ບໍ່ ໂດຍ ເພາະວ່າໃຫ້ນ້ຳໄຫຼຢູ່ພຸ້ນເດ້ເນາະ. ຊິບໍ່ຍາກແດ່. ຝັງໃຫ້ມັນໄຫຼໄປແບບນັ້ນເນາະ. ໂດຍ. ມີຫ້ອງນ້ຳກໍດີເດ້ພີ່ນ້ອງເອີຍ. ຊ່າງ ມື້ນີ້ຫັ້ນຊ່າງຖາມຫ້ອງນ້ຳ ຫ້ອງນ້ຳຢູ່ໃສ? ບໍ່ມີ. ຖາມຫາຫ້ອງນ້ຳນຳເຈົ້າບໍ່? ໂດຍ ເພາະວ່າຊ່າງບອກວ່າຊ່າງເຈັບທ້ອງແລ້ວເດ້ ເພິ່ນກໍ ຈະບອກແລ່ນເຂົ້າປ່າໄປແລ້ວຕິ? ແລ່ນເຂົ້າປ່າ ເພິ່ນລະແລ່ນເຂົ້າປ່າ. ແນວນີ້ແຫຼະ ມັນບໍ່ມີຫ້ອງນ້ຳ ມັນກໍຢາກລຳບາກແບບນີ້ແຫຼະ. ໂດຍ. ພີ່ນ້ອງເອີຍເນາະ ມັນຕ້ອງມີຫ້ອງນ້ຳ. ໂດຍ. ຄັນວ່າມີຫ້ອງນ້ຳແລ້ວ ຍາມຝົນກໍບໍ່ຢ້ານ. ແມ່ນ. ເຮົາກໍ ເຂົ້າຫ້ອງນ້ຳຫັ້ນແຫຼະ ເວລາເຈັບທ້ອງໜັກມາກໍເຂົ້າຫ້ອງນ້ຳ ພີ່ນ້ອງເນາະ. ອັນນີ້ວ່າອ້າຍເພິ່ນແລ່ນໄປ ໄປພຸ້ນລະຕິ. ໂດຍ. ສະບາຍດີເດີລຸງເດີເນາະ ນ້ອງປັອບປີ້. ສະບາຍດີເດີ. ເອົ້າ ໄດ້ຊ່າງໄປເມືອປະແລ້ວບໍ່ນະ? ເມືອແລ້ວ ມື້ນີ້ຫັ້ນ ຊ່າງເພິ່ນມາເຮັດຫ້າງໄວ້ຊື່ໆນີ້ ເພິ່ນມາເຮັດຫ້າງອັນນີ້ມ້ຽນ. ແມ່ນ. ກະກຽມໄວ້ບໍ່? ໂດຍ. ແມ່ນ ກະກຽມມື້ອື່ນພຸ້ນແຫຼະເພິ່ນວ່າ ແຕ່ວ່າຝົນຕົກ ເຂົາເຈົ້າວ່າຊິບໍ່ມາວ່າຊັ້ນເນາະ ສົມມຸດມື້ອື່ນຝົນຕົກກໍບໍ່ມາຄືເກົ່າ. ແມ່ນ. ກະກຽມຄວາມພ້ອມໄວ້ເນາະ. ຕຽມຄວາມພ້ອມ ແມ່ນ ລາວວ່າຫຼາຍມື້ແລ້ວເດ້ ຕັ້ງແຕ່ເວົ້າກັນມື້ນັ້ນເນາະ. ໂດຍ. ເປັນອາທິດແຫຼະພີ່ນ້ອງເອີຍເນາະ. ອ້າຍເພິ່ນບອກວ່າ ຄັນຝົນບໍ່ຕົກນີ້ຄືຊິແລ້ວແລ້ວເຮືອນເຈົ້ານີ້. ຕົ້ນຫຍັງນີ້? ບໍ່ຮູ້. ຕົ້ນຫວານເນາະ. ໂດຍ. ລາວເວົ້າວ່າ ຄັນຝົນບໍ່ຕົກເຮືອນເຈົ້າຈັກແລ້ວແລ້ວຕິ? ໂດຍ. ໄວເດ້ນີ້ເນາະ. ໂດຍ. ຄວາມລາວໄດ້ອາທິດໜຶ່ງເນາະ. ແມ່ນ ອາທິດໜຶ່ງມັນກໍເປັນຮູບເປັນຮ່າງຫຼາຍແລ້ວ. ໂດຍ. ມຸງຫຼັງຄາແລ້ວກໍວ່າຢ່າງໜຶ່ງ. ແມ່ນ ຫຼັງຄາມຸງແລ້ວປານນີ້ພີ່ນ້ອງເອີຍເນາະ. ໂດຍ. ກົບໄມ້ນີ້ກໍຊິເຫິງປານໃດນີ້ ມາເອີ້ນນີ້ກໍຈະຕັບນີ້ບໍ່ແມ່ນຈັກແລ້ວບໍ່ຈັກເນາະລຸງເນາະ. ແມ່ນ ແລ້ວກໍມານີ້ ມັນເລົາສອງຄົນນີ້ກໍຄົນລະ ແມ່ນ. ບໍ່ແມ່ນສາມຄົນບໍ່? ຈັກແຫຼະ ນະ ແບບວ່າຜູ້ຊ່ວຍຜູ້ຫຍັງຫັ້ນແຫຼະ ກໍມີຫັ້ນແຫຼະ ແບບວ່າຜູ້ກົບຜູ້ຫຍັງຫັ້ນນະ. ໂດຍ. ຜູ້ກົບສອງຄົນບັດນີ້ນະ. ເພິ່ນມີຈັກໂຕຕິ? ແບ່ງກັນຫັ້ນນະ ພີ່ນ້ອງເອີຍ. ຈຸດໃດເພິ່ນຕັ້ງເຮືອນ ຄືວ່າຊິປັກກົກໄມ້ ວ່າຊິຈຸດນີ້ແຫຼະນີ້ ເອົາມາໜ້າ ມັນມາອອກໄປພຸ້ນນະ ອອກໜ້າທາງພຸ້ນ. ແຕ່ຄັນວ່າຊິປຸກໄປແບບນັ້ນ ມັນຊິເປັນແນວໃດເຮືອນ? ເຂົາບອກວ່າມັນບໍ່ງາມ. ມັນບໍ່ງາມ. ແມ່ນ. ມັນຕ້ອງຫັນໄປພີ້ ຊົງໂມເດີນນະ. ເອີ້ນວ່າປຸກເຮືອນຂວາງຕາເວັນ. ຂວາງຕາເວັນ. ແມ່ນ. ບ້ານຂ້ອຍກໍຖືກຄືກັນ. ຂວາງ ມັນຊິຂວາງຕາເວັນແບບນີ້ເດ້. ໂດຍ ແລ້ວມັນຊິບໍ່ດີ. ນອນກໍອອກຮ້ອນແລ້ວເຈົ້າເນາະ ມັນແບບວ່າມັນແດດມັນສ່ອງມາເດ້. ປຸກເຮືອນໃໝ່ທັງທີຕິ. ປຸກໃຫ້ມັນງາມເນາະ. ໂດຍ. ເວລາອັນນັ້ນ ຕາເວັນມັນລົງໝ່ອງນີ້ເນາະລຸງເນາະ. ແມ່ນ. ອັນນີ້ເນາະ ມັນຊິສ່ອງມາແບບນີ້ ແລ້ວກໍທາງນີ້ມັນກໍຂຶ້ນມາມຸມນີ້ແຫຼະ ສ່ອງມາ. ໂອ້ ນອນບໍ່ມີຄວາມສຸກແລ້ວ ຮ້ອນ. ກັບເພິ່ນ ກັບ ຖືແລ້ວແນວມັນແຫຼະ. ແມ່ນ. ເຮັດປຸກເຮືອນຂວາງຕາເວັນ. ຢູ່ບ້ານອ້າຍກໍຖືຄືກັນບໍ່? ຖືເບິດແຫຼະ. ຈະບໍ່ຖື ມາແບບຊີ້ ມັນກະວິດຢູ່ເດ້ເຮືອນມັນ. ວິດ ວິດເຮືອນ 6 ຄູນ 7 ລຸງ 7 ແຕ່ໝ່ອງແຊກມັນຊື່ໆ. ໂດຍ. ແຊກໝ່ອງເຮົາຂຶ້ນນະ. ມັນກໍແບບດຽວກັບເຮືອນນ້ອງ. ແມ່ນ ແມ່ນ ແບບເຮືອນຈະດີເຮືອນລຽງຫັ້ນແຫຼະ ແບບນັ້ນແຫຼະ. ອອກມາແມັດດຽວໜຶ່ງ. ອອກມາແມັດດຽວ. ໄດ້ດອກ ອັນນີ້ມັນຮອດ ໄດ້ຮອດ 8-9 ແມັດພຸ້ນໄດ໋ ສ່ຳນີ້. ໂດຍ. ຈາກພຸ້ນມາພີ້ນະ 8-9 ແມັດພຸ້ນມາພີ້ນະ. ບໍ່ໄດ້ ເຮົາກໍເຮັດໃຫ້ມັນເຫຼືອອັນໜ້າບ້ານແດ່ ໝ່ອງນີ້. ໂດຍ. ບັນໄດ ດິນນ້ຳຕົກທີ່ໄດ້ຈານນີ້ແມ່ນບໍ່ໄດ້? ແມ່ນ ແມ່ນເບິດຫັ້ນແຫຼະ. ມັນນັ້ນຢູ່ແລ້ວ ໄດ້ບັນຫາເດ້. ບັດເຈົ້າຍົກເຮືອນຫຼັງນີ້ອອກ ເຈົ້າຊິຖົມນີ້ກໍໄດ້ຕິ. ແມ່ນ. ເອົາດິນມາຖົມມຸມນີ້ກໍໄດ້ ໃຫ້ເຂົາເຈົ້າມາກວດໃຫ້ໜ້ອຍໜຶ່ງກໍໄດ້. ໂດຍ. ກໍໄດ້ແຫຼະ. ໂອ້ ເຮືອນລາວກວ້າງ ໄດ້ສອງຫຼັງພຸ້ນ. ໂອ້ຍ. ສົມມຸດວ່ານ້ອງລາວໄດ້ເມຍໄດ້ຫຍັງໄປ ຈະປຸກນີ້ກໍໄດ້. ໂດຍ. ຖ້າວ່າເພື່ອອະນາຄົດເນາະ ເຂົາວ່າຈະເພື່ອອະນາຄົດດີໆນະ ແຕ່ບັກຕົ້ນບັກໝີ້ນີ້. ແມ່ນ. ຖ້າເພື່ອອະນາຄົດເດ້ ກະຊິບັກແລ້ວຕົ້ນບັກໝີ້ນີ້ ຊິຍ້າຍເຮືອນຄົວໄປ. ຖ້າເພື່ອອະນາຄົດວ່າ ເພາະວ່າເພື່ອອະນາຄົດ ເພື່ອວ່າຊິໄດ້ ລາວຊິເອົາມ້ຽນຫັ້ນ ໝ່ອງຫ້ອງນ້ຳລາວ ຫຼືວ່າໝ່ອງນີ້ ໝ່ອງນີ້ກໍໄດ້. ໝ່ອງນີ້ບໍ່? ບ່ອນທາງນີ້ ທາງນີ້ຕັນໄດ້ ເພາະວ່າບໍ່ແມ່ນທາງ ຫ້ອງຄົວຢູ່ມຸມນັ້ນເນາະ. ໂດຍ. ສົມມຸດວ່າມີເງິນມີຫຍັງ ມີງົບມີຫຍັງຕໍ່ອອກຫັ້ນນະ. ງົບເພິ່ນຕອນນີ້ມີຮອດໃສແລ້ວຕອນນີ້ຈ້ະ? ຮູ້ນຳບໍ່? ຄ່າສ້າງ ຄ່າສ້າງມີແລ້ວ ຄ່າ ໂດຍ ອັນອີ່ຫຍັງ ລູຊິງ. ແມ່ນ. ບ່າວບຸນສາລະວັນ ບໍ່? ລູຊິງກໍມາແລ້ວ. ໂດຍ. ນຳບ່າວບຸນສາລະວັນເປັນລູຊິງ ແຕ່ໄມ້ພາສາລານີ້ຍັງ. ໂດຍ. ໄມ້ພາສາລາ ແລ້ວກະພວກວົງກົບ ບານ ແລ້ວກະລູກຕິ່ງນີ້ກະຍັງ. ໂດຍ. ຍັງສ່ຳນັ້ນຕິຕອນນີ້. ແມ່ນ. ເນາະ. ຕິ່ງຊິໄດ້ຢືມຂ້ອຍນະ. ລູກຕິ່ງກະ ມີ 2 ລ້ານ 2 ລ້ານ 6 ແສນ ຊິໄດ້ຢູ່ ນຳເຈົ້າໄດ້ ເອົາ ນຳລຸງໄດ້ນີ້ ເອົາ ແລະພວກອັນນັ້ນເດ້ ພວກບານປະຕູເດ້ບັດ. ແມ່ນ. ບານປະຕູກັບວົງກົບນີ້ຕີໃສ່ໂລດແຫຼະ. ມື້ນັ້ນຂ້ອຍຊື້ກະ 12 ບານ ປະມານ 2 ລ້ານປາຍ. ສະເພາະບານ. ແມ່ນ ສະເພາະບານຢ່າງດຽວເດ້ ຍັງບໍ່ໄດ້ລວມວົງກົບ. ວົງກົບບ່າວບຸນລາວຊື້ກະ ແມ່ນ ບ່າວບຸນລາວຊື້ວົງກົບ. ໂອ້ ກໍຂາດຫຼາຍຢູ່ເດ້ເນາະ ຂາດຢູ່ເປັນສ່ວນໜຶ່ງຢູ່ເດ້. ແມ່ນ ແພງຢູ່ ແພງຢູ່. ຂະໜາດຊື້ຫູກະຕ່າຍ ອັນພວກບານພັບນີ້ກໍຍັງໄດ້ເປັນລ້ານ 2 ລ້ານເລີຍນະ. ແມ່ນ ເນາະ. ແມ່ນ ລ້ານປາຍ ລ້ານປາຍກັບ 2 ລ້ານ ເພາະວ່າມັນມີແຕ່ແນວແພງໆເດ້. ໂດຍ. ຖືກເດ້. ແພງຢູ່ຄຸມື້ນີ້ນະ. ກໍວ່າຈຸດໜັກເລີຍກໍແມ່ນຈຸດທີ່ວ່າພາເຊລາເນາະ ອາຈານເນາະ. ແມ່ນ ໄມ້ພາເຊລາ ໄມ້ພາເຊລາກໍຊິເບິດປະມານ 100 ໜ້ອຍໆນີ້ແຫຼະ ເຮືອນນ້ອງປັອບກໍໄດ້ ປະມານ 100 ເທົ່າໃດ 120 ປາຍ. ເຮືອນນ້ອງລຽງເທົ່າໃດ? ເຮືອນນ້ອງລຽງຂ້ອຍຊື້ 135 ແຜ່ນ ຍັງເຫຼືອຢູ່ສອງຕັບ. ເຫຼືອ 10 ແຜ່ນເນາະ. ແມ່ນ ເຫຼືອ 10 ແຜ່ນ. ເທົ່າກັບວ່າເບິດແຕ່ 125. ແມ່ນ ເບິດສ່ຳນັ້ນ. ອັນນີ້ກໍແລ້ວແຕ່ຄວາມສູງເດ້ ຄະແນນວ່າເຮັດສູງ ເຮັດດັງສູງ ມັນກໍຊິເພີ່ມໄປອີກຫັ້ນນະ. ຄະແນນເຮືອນນ້ອງປັອບນີ້ ເພາະວ່ານ້ອງລາວແອ້ມເບິດເດ້. ໂອ້. ແອ້ມເບິດ ເບິດຫຼາຍຢູ່ເດ້. ແອ້ມເຮັດປະຕູໃຫຍ່ຂຶ້ນເລີຍລຸງເອີຍ. ແມ່ນ. ຂຶ້ນມາຈາກອັນ ສົມມຸດວ່າເຮົາຂຶ້ນ ແບບນີ້ບໍ່ອາຈານ? ລັກສະນະນີ້ບໍ່? ແມ່ນ ລັກສະນະແບບນັ້ນແຫຼະ ໃຫ້ໄດ້ແບບນັ້ນເລີຍນະ. ປ່ອຍດຽວກໍໄດ້. ແມ່ນ ປ່ອຍແຕ່ໝ່ອງລູກຕິ່ງ ແລ້ວກໍໝ່ອງລູກຕິ່ງນ້ອຍໆຫັ້ນນະ. ຄືແບບຍ່າງຂຶ້ນກໍຊິແບບເຫັນປະຕູໃຫຍ່ ແລ້ວກໍເປີດເຂົ້າໄປ. ແມ່ນ. ມີຫ້ອງໜຶ່ງນະ ວ່າງ່າຍ ມີຫ້ອງນອນຫ້ອງໜຶ່ງເນາະ. ໂດຍ. ປ່ອຍຫ້ອງໂຖງກວ້າງເລີຍເນາະ. ຫ້ອງໂຖງກວ້າງໃຫ້ນ້ອງໆເພິ່ນນອນຫັ້ນນະ. ຄ້າຍໆກັນເນາະ ຄອບຄົວໃຫຍ່ເດ້. ຄອບຄົວລາວໃຫຍ່ເດ້. ແບບຄືເຮືອນນ້ອງນ້ຳ ແຕ່ວ່າເຮືອນລາວຫຼັງໃຫຍ່ເນາະ. ແມ່ນ ເຮືອນນ້ອງນ້ຳ 12 ເສົາຫັ້ນນະ. ກໍໄດ້ຢູ່ສອງຫ້ອງນອນ. ໂດຍ. ພື້ນທີ່ກໍໄດ້ກວ້າງ ນອນຢູ່ຂ້າງນອກກໍໄດ້. ໂດຍ. ນ້ອງໆເພິ່ນນອນຢູ່ນອກກໍໄດ້ ອັນພໍ່ກັບແມ່ນອນອີກຫ້ອງໜຶ່ງ ແລ້ວກໍ ໂອ້ ໃຫຍ່ຢູ່ເຮືອນນ້ອງນ້ຳເນາະ. ໃຫຍ່ເດ້. 12 ຕົ້ນພີ່ນ້ອງເອີຍ. ເພາະວ່າ ຢູ່ບ້ານໃດ? 9 ຄູນ 6 ເນາະ. ອ້າຍຢູ່ບ້ານໃດ? ຫຶ? ນ້ອງນ້ຳນະ. ນ້ອງນ້ຳນະ ນ້ຳສະກີພີນນີ້ ບ້ານດຽວກັນກັບເຈົ້ານີ້ ນ້ອງນ້ຳນະ. ເຈົ້າຊື່ເຈົ້າເອີ້ນ ນ້ອງນ້ຳ. ນ້ອງນ້ຳບໍ່? ນ້ອງນ້ຳບໍ່? ນ້ອງນ້ຳ ນ້ອງຫຍັງ ຊື່ລາວກໍອັນຕາເມື່ອກ່ອນນ້ອງນ້ຳເປັນ ໝູ່ນ້ອງຫຼານນ້ອຍເດ້. ອໍ ໂດຍ. ເອີ ນັ້ນແຫຼະ ແຕ່ກີ້ແຕ່ກ່ອນກໍທີມງານນ້າບ່າວແຫຼະ ເຮັດເຮືອນໃຫ້ຊຸມລາວຫັ້ນນະ. ໂດຍ. ເຮືອນລາວກໍຊົງໂມເດີນແຫຼະ ແຕ່ເຮືອນລາວຊິຫຼັງໃຫຍ່. ໂດຍ. 12 ເສົາເຮືອນລາວ. ອໍ ໂດຍ. 9 ຄູນ 6. ນ້ອງນ້ຳພື້ນເຊ ນີ້ 9 ຄູນ 6 ບໍ່ລຸງເນາະ? ປະມານນີ້ແຫຼະ 9 ຄູນ 6 ນີ້ແຫຼະ. 9 ຄູນ 6 ເຮືອນນ້ອງນ້ຳ. ຄັນວ່າ ປະມານນັ້ນແຫຼະ. ກໍເຮືອນຢ່າງເຮືອນນ້ອງລຽງ ເຮືອນນ້ອງໃຈດີມັນ 6 ຄູນ 6 ຄູນ 6. ຄຳວ່າວ່າງ່າຍ 6 ຄູນ 6. 6 ຄູນ 6 ເພີ່ມອອກມາອີກແຊັກກໍເປັນ 7 ຫັ້ນນະ. ໂດຍ. ເພາະວ່າຄຳວ່າ 6 ຄູນ 7 ດີໆ ມັນຕ້ອງ ແມ່ນ ແບບວ່າ 6 ເຕັມ 7 ເຕັມ. ແມ່ນ. ນະ. ໂດຍ. ສົມມຸດວ່າ ເອົາ ກວ້າງນີ້ ເອົາ ກວ້າງນີ້ 6 ນີ້ ຍາວນີ້ 7 ນີ້. ແມ່ນ. ໂດຍ. ບັດນີ້ແຊັກອອກມາ ເພີ່ມອອກມາກໍເປັນ 8 ເນາະ. ແມ່ນ. ກໍຕ້ອງແບບນັ້ນ. ແຕ່ວ່າອັນນີ້ມັນແຫຼະ ມັນກໍເລີຍກາຍເປັນວ່າ ແມ່ນ 6 ຄູນ 7 ເນາະ. ເຮົາອັນນັ້ນເດ້ ເຮົາເພີ່ມແຊັກອອກມາເດ້. ເອີ ເພີ່ມແຊັກອອກມາໜ້ອຍໜຶ່ງເນາະ ແມັດໜຶ່ງນະ. ໝ່ອງຍ່າງ. ໝ່ອງຍ່າງຂຶ້ນ ພີ່ນ້ອງເອີຍ. ເຮືອນນ້ອງປັອບນີ້ກໍຊິເປືອງໂຕນັ້ນແຫຼະ ໂຕແອ້ມອັນນັ້ນແຫຼະ ໄມ້ຜາ ປະມານ 130 140 ແຫຼະເນາະ. ໂດຍ. ປະມານສ່ຳນັ້ນແຫຼະພີ່ນ້ອງເນາະ ຄິດໄວ້ຄ່າວ ໆ. ກໍວ່າເຮົາຈະຊື້ເຜື່ອໄວ້ກໍຈັກ 30 ປາຍ 130 ປາຍໜ້ອຍໆກ່ອນເນາະ. ແມ່ນ. ເຜື່ອວ່າ 130 140 ນະ ເພີ່ມ. ເຮືອກໍມາສົ່ງຄືນໄດ້ຕົວະ. ໄດ້ບໍ່? ໄດ້. ຄັນຢູ່ຫັ້ນ ຂ້ອຍຢູ່ຫັ້ນໄດ້. ເພິ່ນໃຫ້ສົ່ງໄດ້. ເຮືອແຜ່ນໜຶ່ງກໍໄດ້. ບໍ່? ໄອ້ຫວຽດກໍໃຫ້ໄດ້ ໄດ້ຄືກັນ. ເອີ ຄະແນນມັນເຫຼືອຫຼາຍອີ່ຫຼີເນາະນະ ຄືແບບເຮົາຄືນໃຫ້ເພິ່ນ ປ່ຽນເອົາຂອງໃໝ່ອີກ. ບໍ່ຢາກເອົາຂອງໃໝ່. ແມ່ນ. ມັນ ເອົາເງິນກໍໄດ້. ມັນພໍກະເທີນເທົ່າກັບແບບວ່າເພື່ອອະນາຄົດວ່າເພິ່ນຢາກເຮັດນັ້ນເຮັດນີ້ກໍເອົາໃຫ້ເພິ່ນໄປເລີຍ. ໂດຍ. ເອີ ໄວ້ແບບແອ້ມຂີດຕະໄພບໍ່ ຫຼືວ່າອີ່ຫຍັງເນາະ. ໂດຍ. ອໍ ຕິດຕາມເບິ່ງກັນສຳລັບນ້ອງປັອບ. ໂດຍ. ເລື່ອງການຊົງການສ້າງກໍພຽງພໍໄດ້ ຂາດເຫຼືອແຕ່ທາງໄມ້ພາສາລາພີ່ນ້ອງເອີຍ. ໄມ້ນີ້ກໍຖ້າເບິ່ງນຳກັນລຸງ ເພາະວ່າມັນເປັນໄມ້ຕໍ່ເດ້. ແມ່ນຢູ່. ຈັກຊິໄດ້ສ່ຳໃດແຫຼະ ຈັກຊິພໍເລີຍບໍ່ ຫຼືວ່າແນວໃດ ຫຼືວ່າຊິ ແຕ່ວ່າພໍນີ້ບໍ່ພໍດອກ ແຕ່ວ່າຊິໜ້ອຍຊິຫຼາຍຊັ້ນນະ. ແມ່ນ. ແຕ່ວ່າເຂົາຄິດວ່າບໍ່ໜ້າຊິຫຼາຍປານໃດດອກ ເຮົາຊື້ແຖວໆນີ້ກໍໄດ້. ເຮືອນນ້ອງລຽງນະ ປະມານ 165 ຄືກັນບໍ່ ຫຼືວ່າ 160 165 ແຫຼະ. ສ່ວນໄມ້ເສັ້ນ ໄມ້ເສັ້ນບໍ່? ໄມ້ ພວກໄມ້ 5 ຄູນ 12 ນີ້ ເອີຍ 5 ຄູນ 10 ນີ້ ປະມານ 65 ຫຼື 70 ນີ້ແຫຼະໄປ. ແຕ່ກໍເຫຼືອໜ້ອຍດຽວເດ້ຫາ ເຫຼືອບໍ່ຫຼາຍປານໃດ. ຖ້າເບິ່ງນີ້ແຫຼະພີ່ນ້ອງເອີຍເນາະ ເຮືອນນ້ອງປັອບກໍໄດ້ ຖ້າມັນບໍ່ພໍກໍນີ້ແຫຼະ. ລົດໃຜຂຶ້ນ ເອົາແຖວຮ້ານປານນີ້ກໍໄດ້ເນາະ. ໂດຍ. ລົດບໍ່ບຸນ ລົດບໍ່ບຸນບ້ານປ່າບໍ່? ໝູນຢູ່ຕິວໆແລ້ວ ເພິ່ນບໍ່ເປີດໂພບໍ່? ແມ່ນ. ບ່າວຕູນ ບ່າວຕູນກັບບ່າວບຸນ. ເອີ. ສະເນາະ ດຽວຂໍຈົບຄລິບໄປໄດ້ຊະ ໂດຍ ລຸງ ໂດຍ ໃຈເດີ ເນາະ ພີ່ນ້ອງມາອັບເດດທາງນ້ອງ ດີໃຈນຳປັອບປີ້ເພິ່ນເນາະ ໂດຍ ໃກ້ຊິໄດ້ເຫັນຮູບຮ່າງເຮືອນເພິ່ນແຫຼະພີ່ນ້ອງ ແມ່ນ ອີກອຶດໃຈດຽວພີ່ນ້ອງເນາະ ໂດຍ ລໍອີກຈັກໜ້ອຍເນາະ ໂດຍ ຊິບໍ່ໄດ້ຢູ່ເຮືອນຫຼັງນີ້ແລ້ວພີ່ນ້ອງເນາະ ແມ່ນ ຊິກາຍເປັນເຮືອນຄົວ ກາຍເປັນເຮືອນຄົວແລ້ວບັດນີ້ເນາະ ໂດຍ ເຮັດເປັນເຮືອນນອນນີ້ກໍໄດ້ເດ້ເນາະ ກະໄດ້ ແຕ່ວ່າເຮົາຕ້ອງໃສ່ແບບແປ້ນໄມ້ກ່ອນ ເພາະວ່າດຽວນີ້ຫັ້ນ ນ້ອງກໍບາງເທື່ອກໍແບບ ເຂົາເອີ້ນອີ່ຫຍັງເກາະ ເພາະວ່າໄມ້ໂຕຫັ້ນ ບາງເຮົາຢຽບບໍ່ດີນະ ຕົກຫັ້ນນະ ອໍ ໄມ້ແບບ ໄມ້ມັນດອກ ແມ່ນ ຕ້ອງປ່ຽນຫຼາຍໆຢ່າງເນາະ ໂດຍ ສົມມຸດວ່າເຮົາຊິຣີໂນເວດໃໝ່ກໍແຮ່ງ ກໍຊິເບິດຫຼາຍໄດ໋ພີ່ນ້ອງເນາະ ພວກ ແມ່ນ ໄມ້ມັນກໍແບບມັນເລີ່ມດອກເລີ່ມຫຍັງແລ້ວເນາະ ປ້ອມເນາະ ແມ່ນ ໄປຊະ ຢູ່ດີມີແຮງ ໂດຍ ຂໍໃຫ້ ດີໃຈນຳເດີ ໂດຍ ຂອບໃຈເດີ ຂໍໃຫ້ພະເຈົ້າອວຍພອນ ໂດຍ ຂອບໃຈຄືກັນເນາະ ຂໍໃຫ້ໂຊກໝານເນາະ ໃຫ້ໄດ້ເຮືອນຢູ່ໄວໆ ພີ່ນ້ອງເນາະ ຕອນນີ້ກໍໄດ້ຫຼາຍເປີເຊັນແລ້ວແຫຼະພີ່ນ້ອງເນາະ ທາງເຮືອນນ້ອງປັອບກໍໄດ້ເນາະ ຍັງຂາດແຕ່ໄມ້ຜາສະຫຼ້າຢ່າງດຽວເນາະ ແລ້ວກໍກັບອີ່ຫຍັງປັອບ ກັບວົງກົບ ບານປະຕູເນາະ ແລ້ວກໍບານພົງບານພັບເທົ່ານັ້ນແຫຼະເນາະ ເອົາ ຢູ່ດີມີແຮງ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ທາງນ້ອງປັອບປີ້ເພິ່ນກໍດີໃຈຫຼາຍພີ່ນ້ອງເນາະ ໂອ້ຍ ຊິໄດ້ມີເຮືອນຫຼັງງາມໆຢູ່ແລ້ວພີ່ນ້ອງເນາະ ພໍ້ກັນໃໝ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ.